ບາງຄົນອາດເຈີອະດີດມາຫຼາຍ ທັງລົ້ມ ທັງຄຸກ ທັງຄານ ເຈີບັນຫາຕ່າງໆນານາປະການ ເຈີທັງຄວາມສຳເລັດ ເຈີທັງຄວາມລົ້ມເຫຼວ ເຈີທັງຄວາມສົມຫວັງ ແລະ ຜິດຫວັງ. ນັ້ນຄືອະດີດ ຜ່ານໄປ. ສ່ວນປັດຈຸບັນ ເຮັດໃຫ້ດີທີ່ສຸດ. ເອົາປັດຈຸບັນເປັນສິ່ງສຳຄັນ. ເອົາປັດຈຸບັນເປັນສິ່ງດຳເນີນໃນຊີວິດ. ສ່ວນອະນາຄົດກໍຄືເປົ້າໝາຍ. ຕັ້ງເປົ້າໝາຍໃຫ້ຊັດເຈນ. ຕັ້ງເປົ້າໝາຍໃຫ້ຮູ້ ໃຫ້ເຫັນ ໃຫ້ເປັນຫຼັກການ ໃຫ້ເປັນພື້ນຖານ ເປັນພື້ນຖານຂອງປັດຈຸບັນວ່າອະນາຄົດເຮົາຊິເຮັດຫຍັງ ເປັນຕາມສະເຕັບຂອງມັນ. ດັ່ງນັ້ນເພິ່ນວ່າອະດີດ ປັດຈຸບັນ ອະນາຄົດເຊື່ອມໂຍງກັນ. ສະຫຼຸບອະດີດກໍສຳຄັນ ແຕ່ປັດຈຸບັນສຳຄັນກວ່າ. ອະນາຄົດຄືເປົ້າໝາຍທີ່ເຮົາວາງໄວ້ເທົ່ານັ້ນແຫຼະພີ່ນ້ອງ.